ເປັນໃຫ້ຮູ້ຂ່າວດີແລ້ວບໍ່? ໂດຍ ຮູ້ແລ້ວ. ເປັນຈັ່ງໃດ ດີອົກດີໃຈຢູ່ບໍ່? ໂດຍ ດີໃຈແລ້ວ ເພາະວ່າຕັ້ງໃຈບໍ່ທັນເລີຍນະ. ເພາະວ່າເພິ່ນເອີ້ນມາເຮືອນກະ ມາແຕ່ວຽກກະ ເພິ່ນກໍບໍ່ໄດ້ບອກເລີຍວ່າເພິ່ນໄປກວດ. ເພິ່ນເຊີໄພຈັ່ງໃດຄືນນີ້? ເພາະວ່າເພິ່ນວ່າມານີ້ມີແນວຊິໃຫ້ ເພິ່ນກະ ນ້ອງກໍມາ ມາແລ້ວເພິ່ນໃຫ້ນ້ອງຫຼັບຕາ ເພິ່ນເອົາຮູບມາໃຫ້ເບິ່ງ ນ້ອງກໍດີໃຈມືສັ່ນ ມືສັ່ນ. ໂດຍ ໂອ້ ວ່າມັນແບບຕັ້ງໂຕບໍ່ທັນຫັ້ນນະ ບໍ່ຄິດວ່າເພິ່ນຊິໄປກວດແລ້ວຫັ້ນນະ. ເພາະວ່າທີແລກກໍຄິດວ່າເພິ່ນເປັນຜູ້ຊາຍວ່າ ໃນໃຈນະ ໂດຍ ກວດມາແລ້ວເປັນຜູ້ຍິງກໍດີໃຈ. ດີໃຈ. ໂດຍ. ບໍ່ ອ້າຍຖາມເບິ່ງກ່ອນເນາະ ຖ້າໃນໃຈນີ້ຢາກໄດ້ຜູ້ຍິງຫຼືຜູ້ຊາຍເຈົ້າ? ຜູ້ຊາຍ. ຢາກໄດ້ຜູ້ຊາຍ. ໂດຍ. ນ້ອງຕຸກເດ້? ແມ່ຍິງກໍໄດ້ ຜູ້ຊາຍກໍໄດ້. ແຕ່ວ່າ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ ພົບພໍ້ກັນຄືເກົ່າພີ່ນ້ອງເອີຍເນາະ. ພໍດີວ່າທາງບ່າວສາລີພີ່ນ້ອງເນາະ ກະວ່າຊິພາກັນເດີນທາງໄປຫາທາງອ້າຍສວນພີ່ນ້ອງເອີຍເນາະ ແຕ່ວ່າຖະໜົນຫົນທາງເນາະພີ່ນ້ອງເອີຍເນາະ ສະພານຂາດ ກະເລີຍໄປບໍ່ໄດ້ພີ່ນ້ອງເອີຍເນາະ. ກະ FC ເພິ່ນກະໄດ້ຄອມເມັນເຂົ້າມາວ່າທາງບ່າວສວນເພິ່ນກະໄດ້ເທພື້ນແລ້ວວ່າຊັ້ນພີ່ນ້ອງເອີຍເນາະ ວ່າໃຫ້ໄປເບິ່ງນຳເພິ່ນແດ່ວ່າຊັ້ນພີ່ນ້ອງເອີຍເນາະ ວ່າຊິພາກັນໄປເບິ່ງຢູ່. ບັດນີ້ກະ ໂອ້ຍ ພີ່ນ້ອງເອີຍເນາະ ຂັບໄປຢູ່ດີໆ ບັດໄປເຫັນເພິ່ນມຸງ ເມື່ອກີ້ວ່າມີອຸບັດຕິເຫດພີ່ນ້ອງເນາະ. ບັດນີ້ທາງບ່າວສາລີລົງໄປລະ ຖ່າຍຄລິບລົງໄປ ບັດເພິ່ນນັ້ນເຫັນວ່າເປັນສະພານຂາດ ບັດນີ້ພີ່ນ້ອງເອີຍເນາະ. ອໍ ພີ່ນ້ອງເອີຍເນາະ ກະເລີຍໄປບໍ່ໄດ້ພີ່ນ້ອງເອີຍເນາະ. ນີ້ກະເລີຍຈັກບໍ່ຮູ້ວ່າມື້ໃດໄດ໋ພີ່ນ້ອງເນາະ ວ່າຊິໄດ້ຂຶ້ນໄປຫາທາງອ້າຍສວນພີ່ນ້ອງເນາະ. ກະຕອນນີ້ກະທາງບ່າວນົງເພິ່ນກະໄດ້ດຳເນີນການ ຫຼືວ່າເຮັດກັບທາງອ້າຍສວນຢູ່ພີ່ນ້ອງເອີຍເນາະ. ເພິ່ນກະຊ່ອຍກັນ ຕອນນີ້ກະເທພື້ນ ຫຼືວ່າຕັ້ງໂຖສ້ວມ ຫຼືວ່າວິດພີ່ນ້ອງເນາະ ວິດສູງແລ້ວພີ່ນ້ອງເນາະ. ຕອນນີ້ກະໄດ້ ກະຖືວ່າທາງບ່າວນົງເພິ່ນກະໄດ້ແຊັດ ຫຼືວ່າພູດຄຸຍກັບທາງບ່າວແສນຢູ່ພີ່ນ້ອງເນາະ. ແລະກະຕອນນີ້ເພິ່ນກະໃສ່ເຊັນພີ່ນ້ອງເນາະ ເຂົ້າເຊັນແລ້ວພີ່ນ້ອງເນາະ. ແລະເພິ່ນກະເຂົ້າເຊັນຝາມື້ນີ້ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຊິໄດ້ແອ້ມມື້ໃດໄດ໋ພີ່ນ້ອງເນາະ. ທາງເຮົາກະຍັງບໍ່ໄດ້ເຂົ້າໄປພີ່ນ້ອງເນາະ. ຜິດພາດຈັ່ງໃດກະຂໍໂທດເດີພີ່ນ້ອງເດີເນາະ ທີ່ວ່າບໍ່ໄດ້ໄປຫາພີ່ນ້ອງເນາະ. ພໍດີວ່າຊິເດີນທາງໄປຢູ່ ແຕ່ວ່າຖະໜົນຫົນທາງຂາດ ກະເລີຍໄປບໍ່ໄດ້. ພຸ້ນແຫຼະ ເພິ່ນແປງແລ້ວ ຫຼືວ່າເພິ່ນສ້ອມແລ້ວ ກະປະມານບໍ່ຮູ້ວ່າຈັກມື້ແລ້ວພີ່ນ້ອງເອີຍເນາະ. ກະຊິປະມານ ກະຢ້ານມັນບໍ່ຖືກພີ່ນ້ອງເອີຍເນາະ. ມີແຕ່ວ່າໜ້າຊິດົນເຕີບຢູ່ໄດ໋ພີ່ນ້ອງເອີຍເນາະ ເພາະວ່ານ້ຳນີ້ ຝົນຕົກມື້ໜຶ່ງນີ້ມັນຖ້ວມເລື້ອຍເດ້ພີ່ນ້ອງເນາະ ຖ້ວມເລື້ອຍ ແລ້ວນ້ຳມັນໜູນຂຶ້ນ ໜູນຂຶ້ນຫຼາຍ ແລ້ວກະນ້ຳມັນວົນ ແລ້ວນ້ຳມັນເຊາະລົ້ນພື້ນພີ່ນ້ອງເນາະ. ມັນກະເລີຍຊຸດລົງພີ່ນ້ອງເນາະ ມັນກະເລີຍຊຸດລົງນະ ດິນໂຕທີ່ຕອນແລກເພິ່ນກະເຮັດຫຼາຍຢູ່ພີ່ນ້ອງເນາະ. ແຕ່ເພິ່ນເຫຼື້ອມມາຫຼາຍຢູ່ ແຕ່ວ່າມັນຫຼາຍຟ້າຫຼາຍປີ ແລ້ວກະຢ່າງໜຶ່ງມັນກະດິນນ້ຳເຊາະ ເຊາະ ເຊາະ ແຕ່ລະປີ ແຕ່ລະປີພີ່ນ້ອງເນາະ. ມັນກະເລີຍຊຸດລົງບາດນີ້ພີ່ນ້ອງເນາະ. ກະດີແຕ່ວ່າບໍ່ມີຄົນເຈັບຫັ້ນແຫຼະພີ່ນ້ອງເນາະ ກະດີ ຂໍດີພີ່ນ້ອງເນາະ. ຄິດວ່າຢ້ານມີຄົນເຈັບຄົນເປັນພໍແຮງພີ່ນ້ອງເນາະ. ມີແຕ່ວ່າກະທາງບ່າວສາລີກະຍັງບໍ່ໄດ້ເຂົ້າໄປຫາເພິ່ນມື້ນີ້ພີ່ນ້ອງເອີຍເນາະ. ແລະເສັ້ນທາງແລ້ວພີ່ນ້ອງເອີຍ ມື້ນີ້ກະໄດ້ເດີນທາງເຂົ້າມາຫາທາງນ້ອງຕຸກຄືເກົ່າພີ່ນ້ອງເນາະ. ມາຫຼິ້ນນຳນ້ອງຕຸກພີ່ນ້ອງເອີຍເນາະ. ບັດແລ້ວກະພໍດີວ່າຊິມາຖາມທາງອັນ ຊິຮູ້ສຶກຈັ່ງໃດພີ່ນ້ອງເອີຍເນາະ. ຊິຜິດຫວັງບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ແຕ່ວ່າເລື່ອງດິນພີ່ນ້ອງເນາະ ເລື່ອງດິນເລື່ອງດອນນີ້ກະທຸກສິ່ງທຸກຢ່າງກະຕ້ອງຖ້າທາງອ້າຍຕຽງເພິ່ນມາພຸ້ນແຫຼະພີ່ນ້ອງເອີຍເນາະ. ເພາະວ່າທາງອ້າຍຕຽງເພິ່ນກະຕ້ອງໄດ້ມາເຄຍເລື່ອງດິນພີ່ນ້ອງເນາະ. ຄືບ່າວສາລີມາຖາມເບິ່ງຊື່ໆ ພີ່ນ້ອງເອີຍເນາະ. ກະຄືທາງບ່າວສາລີມາຖາມທາງບ່າວໄລເບິ່ງຊື່ໆ ວ່າເພິ່ນຊິເຫັນດີນຳບໍ່ພີ່ນ້ອງເນາະ ຫຼືວ່າຈັ່ງໃດນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າເລື່ອງເຄຍ ຫຼືວ່າແລ່ນເລື່ອງ ແລ້ວກະເປັນທາງບ່າວຕຽງພີ່ນ້ອງເນາະ ແລ້ວກະມີທາງຜູ້ຫຼັກຜູ້ໃຫຍ່ ທາງບ່າວຈິດພີ່ນ້ອງ. ພີ່ນ້ອງເນາະ ເພິ່ນໄດ້ຊິດຳເນີນການບໍ່ ຫຼືວ່າຈັ່ງໃດນີ້ກະຍັງບໍ່ຮູ້ພີ່ນ້ອງເນາະ ດຽວຊິອັບເດດອີກເທື່ອໜຶ່ງພີ່ນ້ອງເອີຍເນາະ. ຕອນນີ້ທາງອ້າຍຕຽງເພິ່ນກະໄດ້ຢູ່ລາວໃຕ້ພີ່ນ້ອງ ຊ່ວງນີ້ເນາະ ເພິ່ນລົງໄປຢ້ຽມທາງທີມງານລາວໃຕ້ພີ່ນ້ອງເອີຍເນາະ. ກະລໍຈັກໜ່ອຍພີ່ນ້ອງເອີຍເນາະ ກະບໍ່ຮູ້ວ່າທາງອ້າຍເພິ່ນຊິໄດ້ມາມື້ໃດ ກະລໍຕິດຕາມນຳກັນພີ່ນ້ອງເອີຍເນາະ. ເພິ່ນກະວ່າເປັນຫຍັງຄືບໍ່ເຂົ້າໄປນອນຢູ່ນຳບ່າວໄລ ແລ້ວກະປ້າພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຄືທາງນ້ອງເພິ່ນກະເກງອົກເກງໃຈພີ່ນ້ອງເນາະ ວ່າທາງອັນລຸງວ່າຊັ້ນພີ່ນ້ອງເນາະ ທາງເກງໃຈທາງລຸງວ່າ ອີກຢ່າງໜຶ່ງກະມີຄອບມີຄົວແລ້ວວ່າຊັ້ນພີ່ນ້ອງເນາະ. ເພິ່ນກະເລີຍເກງອົກເກງໃຈກັນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ດຽວຊິມາຖາມຄວາມຮູ້ສຶກທາງນ້ອງໄລເພິ່ນພີ່ນ້ອງເນາະ ນ້ອງໄຊພີ່ນ້ອງເນາະ ນ້ອງໄຊເພິ່ນວ່າຈັ່ງໃດພີ່ນ້ອງເອີຍເນາະ. ມື້ນີ້ເພິ່ນກະຄືເຫັນບໍ່ໄດ້ໄປວຽກພີ່ນ້ອງເນາະ ມື້ນີ້ກະໄດ້ເນາະ. ສະແດງວ່າເພິ່ນກະໄດ້ຢູ່ນຳລູກນຳເມຍຢູ່ພີ່ນ້ອງເອີຍ ມື້ນີ້ກະໄດ້ພີ່ນ້ອງເອີຍເນາະ. ເພາະວ່າມາວານນີ້ກະເພິ່ນບໍ່ໄດ້ຢູ່ພີ່ນ້ອງເອີຍເນາະ ເພິ່ນກະໄປຮັບຈ້າງປູກອ້ອຍພີ່ນ້ອງເນາະ ປູກອ້ອຍຢູ່ຈັກນູນຫຍັງແຫຼະພີ່ນ້ອງເນາະ. ຢູ່ໃສເນາະພີ່ນ້ອງ ໄປທາງເທິງພຸ້ນແຫຼະພີ່ນ້ອງເອີຍເນາະ ໄກເຕີບວ່າຊັ້ນພີ່ນ້ອງເອີຍເນາະ. ໂທ້ ຖືວ່າມາກະແຮກໝານຄືເກົ່າພີ່ນ້ອງເນາະ ຝົນຕົກຝົນລິນ ອ້າວ ຮຳເຂົ້າອີກແລ້ວເນາະພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວສາລີກະນັ່ງເປີດຄລິບຢູ່ໃນລົດພີ່ນ້ອງເອີຍເນາະ ແລ້ວຝົນຕົກ ແລ້ວກະເລີຍຢືມໄມທາງບ່າວແສນອີກຄືເກົ່າພີ່ນ້ອງເນາະ. ມາເປີດຄລິບພີ່ນ້ອງເອີຍເນາະ ໃຫ້ສຽງມັນດັງ ຫຼືວ່າຟັງຊັດພີ່ນ້ອງເອີຍເນາະ. ເພາະວ່າເວລາເຮົາສຳພາດ ຫຼືວ່າຖາມໄຖ່ເພິ່ນນີ້ ບາງເທື່ອມັນອາດຊິບໍ່ໄດ້ຍິນສຽງພີ່ນ້ອງເອີຍເນາະ ເພາະວ່າບາງເທື່ອອາດໄກແດ່ພີ່ນ້ອງເອີຍເນາະ. ກະເລີຍຢືມໄມທາງບ່າວແສນມາໃສ່ພີ່ນ້ອງເນາະ. ຄືທາງບ່າວສາລີນີ້ກະຢາກໄດ້ຢູ່ໄດ໋ໄມພີ່ນ້ອງເນາະ ແຕ່ລາຄາມັນແພງແດ່ພີ່ນ້ອງເນາະ. 3 ລ້ານປາຍ 3,150,000 ກີບພີ່ນ້ອງເອີຍເນາະ ໄມໂຕໜຶ່ງ ອັນຄູ່ໜຶ່ງພີ່ນ້ອງເອີຍເນາະ. ເປັນ DTL ພີ່ນ້ອງເອີຍເນາະ ກະຢາກໄດ້ຢູ່ ແຕ່ວ່າພຸ້ນແຫຼະ ຖ້າວ່າເກັບເງິນເກັບຄຳໄດ້ ຖືວ່າຊິໄດ້ຊື້ພີ່ນ້ອງເອີຍເນາະ. ເພາະວ່າຕອນນີ້ກະຢືມ ພໍໄດ້ຢືມແຕ່ຂອງທາງບ່າວແສນແຫຼະພີ່ນ້ອງເອີຍເນາະ. ພໍໄດ້ຢືມແລ້ວໃຊ້ແຫຼະພີ່ນ້ອງເນາະ ສາມໄດ້ເປັນຂອງເຈົ້າຂອງພີ່ນ້ອງເອີຍເນາະ. ພີ່ນ້ອງເອີຍ ທາງບ່າວສາລີກະໄດ້ ເພາະວ່າຊຸມື້ນີ້ນີ້ກະຫາເງິນໄປໃຫ້ມັນລອດແຕ່ລະມື້ກະຍັງເຕີບໜຶ່ງຢູ່ເດ້ພີ່ນ້ອງເອີຍເນາະ. ຄ່າຢູ່ຄ່າກິນ ຄ່ານ້ຳເມືອກນ້ຳມັນເນາະພີ່ນ້ອງເອີຍເນາະ. ເພາະວ່າປັດຈຸບັນນີ້ກະທາງບ່າວສາລີນີ້ກະໄປ ກະມີທາງຜູ້ຫຼັກຜູ້ໃຫຍ່ເພິ່ນກະຊັບພອດ ຫຼືວ່າເອີ້ນຫຍັງເກາະພີ່ນ້ອງເອີຍເນາະ ເປັນຄ່ານ້ຳເມືອກນ້ຳມັນໃຫ້ຢູ່ພີ່ນ້ອງເນາະ. ຄ່າຢູ່ຄ່າກິນກະພໍມີແດ່ພີ່ນ້ອງເນາະ ກະພໍໄດ້ຕັ້ງໂຕໄດ້ພີ່ນ້ອງເນາະ. ກະດີອົກດີໃຈພີ່ນ້ອງເນາະ ທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ໄວ້ເນື້ອເຊື່ອໃຈ ແລະກະໄດ້ຫຍັງເກາະພີ່ນ້ອງເອີຍ ຈັກຊິວ່າຈັ່ງໃດແຫຼະ. ທາງບ່າວສາລີກະດີໃຈໄດ໋ພີ່ນ້ອງເອີຍເນາະ. ກະຄືປະຊາພີ່ນ້ອງເນາະ ເວົ້າຫຼາຍຢ່າຫ່າງເນາະ ດຽວບ່າວສາລີຊິເຂົ້າໄປຫາທາງນ້ອງຕຸກເພິ່ນກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດກະລໍຕິດຕາມນຳກັນພີ່ນ້ອງເອີຍເນາະ. ປະຊາພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ດຽວກະຊິເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ໂຕ ມາບັດນີ້ກະຄ່ອຍຄ່ຳຍາມແລງ ໜຶ້ງເຂົ້າເປົ່າໄຟເນາະ. ໂອ້ ມື້ນີ້ກະທາງນ້ອງໄຊເພິ່ນກະຢູ່ພໍດີພີ່ນ້ອງເອີຍເນາະ. ສະບາຍດີເດີເນາະ ສະບາຍດີ. ໂຕ ມື້ນີ້ຢູ່ພ້ອມໜ້າພ້ອມຕາເນາະ. ຢູ່ພ້ອມພຽງຄຽງໜ້າກັນມື້ນີ້ພີ່ນ້ອງເອີຍ. ເປັນໃຫ້ຮູ້ຂ່າວດີແລ້ວບໍ່? ໂດຍ ຮູ້ແລ້ວ. ເປັນຈັ່ງໃດ ດີອົກດີໃຈຢູ່ບໍ່? ໂດຍ ດີໃຈແລ້ວ ເພາະວ່າຕັ້ງໃຈບໍ່ທັນເລີຍນະ. ຮູ້ເດ້ ເພາະວ່າເພິ່ນເອີ້ນມາເຮືອນກະ ມາແຕ່ວຽກກະ ເພິ່ນກະບໍ່ໄດ້ບອກເລີຍວ່າເພິ່ນໄປກວດ. ເພິ່ນເຊີໄພຈັ່ງໃດຄືນນີ້? ເພາະວ່າເພິ່ນວ່າມານີ້ມີແນວຊິໃຫ້ ເພິ່ນກະ ນ້ອງກະມາ ມາແລ້ວເພິ່ນໃຫ້ນ້ອງຫຼັບຕາ ເພິ່ນເອົາຮູບມາໃຫ້ເບິ່ງ ນ້ອງກະດີໃຈມືສັ່ນ ມືສັ່ນ ໂດຍ ໂອ້ ວ່າມັນແບບຕັ້ງໂຕບໍ່ທັນຫັ້ນນະ ບໍ່ຄິດວ່າເພິ່ນຊິໄປກວດແລ້ວຫັ້ນນະ. ເພາະວ່າທີແລກກະຄິດວ່າເພິ່ນເປັນຜູ້ຊາຍວ່າ ໃນໃຈ ໂດຍ ນະ ກວດມາແລ້ວເປັນຜູ້ຍິງກະດີໃຈ ດີໃຈ ໂດຍ. ບໍ່ ອ້າຍຖາມເບິ່ງກ່ອນເນາະ ຖ້າໃນໃຈນີ້ຢາກໄດ້ຜູ້ຍິງຫຼືຜູ້ຊາຍເຈົ້າ? ຜູ້ຊາຍ. ຢາກໄດ້ຜູ້ຊາຍ. ໂດຍ. ນ້ອງຕຸກເດ? ແມ່ຍິງກໍໄດ້ ຜູ້ຊາຍກໍໄດ້. ຖືວ່າດີໃຈເບິດສອງເນາະ ວ່າໄດ້ຜູ້ຍິງກໍເອົາ ຜູ້ຊາຍກໍເອົາ ພີ່ນ້ອງເອີຍ. ຍິງກໍໄດ້ ຊາຍກໍດີຄືກັນ. ໄດ້ກໍດີ. ໂດຍໆ ມາແບບເຊີໄພເລີຍ ມາເຮັດວຽກໃນເມືອງ ເມຍເຊີໄພເລີຍເນາະ. ໂດຍ. ມາກໍບໍ່ໄດ້ຮູ້ຫຍັງເລີຍເດ້. ຝົນຕົກມາກໍໜາວ ກຳລັງວ່າຊິໄປປ່ຽນເຄື່ອງ ເພິ່ນບອກ. ກໍເລີຍເບິ່ງຮູບເທື່ອ ບໍ່ທັນໄດ້ປ່ຽນເຄື່ອງ. ຫຍັງເນາະ ເຊີໄພຜົວ. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍເນາະ. ມື້ນີ້ບໍ່ໄດ້ໄປເຮັດວຽກບໍ່ມື້ນີ້? ຝົນຕົກເລີຍບໍ່ໄດ້ໄປ. ເພາະເພິ່ນວ່າຝົນຕົກໜັກນະ ຢຸດກ່ອນ ເພາະລົດລົງບໍ່ໄດ້ ຢ້ານມັນອ້ອຍບໍ່ເກີດ. ແຕ່ວ່າບັດຝົນຕົກ ຖ້າວ່າດິນມັນແຫ້ງແລ້ວ ມັນກໍຊິແຂງ ຊິຫຍັງ ແບບອ້ອຍຊິບໍ່ເກີດ ຊິໄດ້ຂູດອີກ. ອໍ ເພິ່ນເລີຍສັ່ງໃຫ້ຢຸດກ່ອນ. ໂດຍ. ເພິ່ນວ່າຖ້າເບິດຝົນແລ້ວ ເພິ່ນວ່າຕົກວັນທີ 19. ເບິດຝົນພຸ້ນ. ໂດຍ. ບາດນີ້ຈັ່ງຊິໄດ້ໄປວຽກກັນເນາະ. ໂດຍ. ແລ້ວວັນນີ້ເລີຍຄິດວ່າຊິແດດເບິດມື້ ກໍຕົກຄືເກົ່າ. ຄືວ່າແຫຼະພີ່ນ້ອງເນາະ ຊ່ວງນີ້ຝົນຕົກ ພາຍຸເຂົ້າຊ່ວງນີ້. ໂດຍ. ກ່ຽວເຂົ້າຄືເກົ່າບໍ່ມື້ ນີ້? ບໍ່ໄດ້ກ່ຽວມື້ນີ້ ເຊີມື້ນີ້ ເຊີເຂົ້າອອກຈາກອັນນ້ຳ. ແຕ່ພຸ້ນກໍຝົນຕົກແຮງບໍ່ບ່າວ? ແມ່ນ ຕົກຄືກັນ. ແຕ່ວ່າມື້ນີ້ກະໄດ້ມີ ຄືມີ ເຫັນມີເກາະມີກ່ອງບໍ່ ໃນຄລິບບໍ່ຄຳບໍ່ ມັນເປັນຫຍັງເດ້ ມາແຈ້ງມື້ນີ້ເນາະ. ເພິ່ນຜູ້ໃຫຍ່ຝາກສົ່ງເສື້ອມາໃຫ້ ຝາກເຄື່ອງມາໃຫ້. ທາງທີມງານເພິ່ນໄດ້ເຂົ້າມາຫາ ຫຼາຍຜູ້ຫຼາຍຄົນ. ມີໃຜແດ່ເຂົ້າມາຫາມື້ນີ້? ມີແຕ່ບ່າວວຽງກັບສາວບຸນ ແລ້ວກໍບ່າວຄຳ ຜູ້ໜຶ່ງບໍ່ຮູ້ຊື່ເພິ່ນ. ຜູ້ໜຶ່ງບໍ່ ບ່າວຄຳໄພບໍ່ຈັກບໍ່? ໂດຍ ຢ້ານແມ່ນຜູ້ເພິ່ນ. ເຫັນແລ້ວເມື່ອວານນີ້. ເຫັນແລ້ວບໍ່? ງາມດີເນາະ. ໂຕວ່າ ໂຕບ່າວແສນລົງໄປເອົາເມື່ອວານນີ້. ເຫັນແລ້ວບໍ່? ໂດຍ. ວ່າແມ່ນຫຍັງຕິ? ໂດຍ. ພີ່ນ້ອງເນາະ ກະມື້ນີ້ກະມາຫຼິ້ນນຳພີ່ນ້ອງເນາະ. ໂດຍ. ມາຢ້ຽມມາຢາມຖາມໄຖ່ເບິ່ງ ມາຖາມເບິ່ງທາງນ້ອງໄຊນີ້ແຫຼະ ວ່າເປັນຮູ້ສຶກຈັ່ງໃດ ວ່າພີ່ນ້ອງເນາະ ຮູ້ວ່າເປັນລູກສາວແຫຼະ ບໍ່ໄດ້ກິນນັ້ນຕົ້ມໄກ່ແລ້ວບາດນີ້ເນາະ ຄືວ່າຊິຊື້ໄກ່ມາຕົ້ມວ່າຊັ້ນ. ຊື້ໄກ່ມາຕົ້ມກໍບໍ່ມີໄກ່. ບໍ່ມີໄກ່ຄືເກົ່າຕິ? ໄປຊື້ເພິ່ນກະ ເພິ່ນຂາຍກໍບໍ່ແພງ ໂລໜຶ່ງກໍ 50 60 ແຕ່ວ່າເພິ່ນຈັບບໍ່ໄດ້ ເວລາຄັນບໍ່ຖ້າຄ່ຳເພິ່ນ. ພຸ້ນແຫຼະ ບັດເກັບໄວ້ບັດອອກຟືນອອກໄຟພຸ້ນແຫຼະ. ໂດຍ. ເນາະ. ແຕ່ວ່າຄັນມີທຶນ ໝໍໂທມາຖາມ ຊື້ໄກ່ຊື້ຫຍັງ. ເພິ່ນຖາມວ່າຈັ່ງໃດ? ໄຂ້ນີ້ແຫຼະ. ຖາມອາການເຈົ້າບໍ່? ໂດຍ. ເປັນໄດ້ ເຈົ້າບໍ່ໄດ້ເຈັບບໍ່? ຂ້າມາແຕ່ຫາແພດຫາໝໍ. ໂດຍ. ບໍ່ໄດ້ຕີງບໍ່? ຕີງ. ຕີງເພິ່ນກໍແບບຕີງປົກກະຕິ ບໍ່ຄືຊຸດກ່ອນ ຊຸດກ່ອນເພິ່ນຕີງແຕ່ແບບຂ້າງແບບຊ່ວງແບບນີ້ນະ ເພິ່ນມັກຕີງ. ເພິ່ນອາດຊິພິກກະໂຕເດ້ ຊິອາດຊິກັບ ເລີ່ມກັບແລ້ວ ກັບຫົວກັບຫຍັງແລ້ວບັດ. ໂດຍ ເພາະວ່າແບບນ້ອງເບິ່ງໃນຮູບເພິ່ນວ່າແບບເພິ່ນຂວາງທ້ອງເລີຍນະ. ແຕ່ໝໍເພິ່ນສ່ຽນກໍປົກກະຕິ. ສ່ຽນເມື່ອວານນີ້ເຈັບກໍເຈັບ. ເພິ່ນສ່ຽນໃຫ້ມັນເຂົ້າຟອກເດ້. ໂດຍ. ບາງເທື່ອອາດຊິທ້ອງເຮົາມັນເລີ່ມໃຫຍ່ເດ້. ໂດຍ. ໃຫຍ່ເລີ່ມຂະຫຍາຍອອກ ຂະຫຍາຍອອກເດ້. ໂດຍ. ເດັກນ້ອຍກໍໄດ້ສ່ຽນບັດນີ້ ສ່ຽນກະໂຕເດ້. ສ່ຳທ້ອງຫັ້ນແຫຼະ ທ້ອງໃຈ. ຄຳວ່າມັນໄປຮັບອັນ 5-6 ເດືອນພຸ້ນ. ເພິ່ນເອົາຮູບເບິ່ງຕອນແລກຍັງຄິດວ່າຜູ້ຊາຍຢູ່. ແລ້ວນ້ອງໄປອ່ານເບິ່ງໃນ ເພິ່ນບອກວ່າມີເດັກຍິງ ເພດຍິງເນາະ. ໂດຍ ເພດຍິງໜຶ່ງຄົນ ກໍເລີຍຮູ້ນະ. ເພິ່ນເອົາຮູບເບິ່ງທີແລກກໍຍັງຄິດວ່າເປັນຜູ້ຊາຍຢູ່ ເພາະວ່າເຫັນແຕ່ຂາໜ້າຂາຫຍັງເພິ່ນເດ້. ຄິດວ່າເປັນຜູ້ຊາຍເນາະ. ໂດຍ ແຕ່ເພິ່ນບອກເພດຍິງ. ກໍຕົນກໍໂຕເພິ່ນບໍ່ຢາກເຫັນປານໃດເນາະ. ເພິ່ນ ຕີງເດ້ ເພິ່ນຕີງ ເດັກນ້ອຍຕີງແຫຼະ ບາງເທື່ອອາດຊິເປັນນ້ຳຄ້ຳນ້ຳຫຍັງຢູ່ໃນ. ໂດຍ. ຕະກີ້ຍັງວ່າເປັນຂາວດຳເດ້ ດຽວນີ້ເພິ່ນເຮັດເປັນສີແດ່ ໄດ້ຮູ້ແດ່. ໂດຍ. ແບບເຫັນແຈ້ງເລີຍຊຸມນີ້. ແມ່ນ ເຫັນແຈ້ງເລີຍ. ມີສີດຳແລະສີແດງເນາະ. ແມ່ນໆ ກໍດີໃຈແລ້ວລະພີ່ນ້ອງເອີຍເນາະ ທາງວ່າທາງນ້ອງເພິ່ນກະໄປອັນຕຣາຊາວໄປກວດກະຮູ້ວ່າແຂງແຮງເບິດ ທັງພໍ່ ທັງແມ່ທັງລູກ ພີ່ນ້ອງເອີຍເນາະ ກະບໍ່ມີຫຍັງໜ້າເປັນຫ່ວງ ມີແຕ່ວ່າຊິພາກັນໄປຝາກທ້ອງບໍ່ບັດນີ້ ຄືໄດ້ຍິນຂ່າວວ່າຊິຝາກທ້ອງ. ກໍວ່າໄດ້ເງິນເຮັດວຽກແລ້ວວ່າຊິພາໄປຝາກທ້ອງແລ້ວ. ທີນີ້ຝົນຕົກລົງມາລັດຊະກ່ອນ. ໄປມື້ນີ້ບໍ່? ໂດຍ. ຊັ້ນກໍແລ້ວແລ້ວມື້ນີ້ ອັນນີ້ແບບວຽກກໍບໍ່ໄດ້ໄປເລີຍ. ຍັງບໍ່ໄດ້ໄປຝາກທ້ອງ. ຫາກໄປຝາກທ້ອງຢູ່ແຖວບ້ານນີ້ ເພິ່ນເອົາແພງບໍ່ ຫຼືວ່າຈັ່ງໃດ? ກໍຍັງບໍ່ຮູ້ ເພາະວ່າຖ້າມີສຳມະໂນຄົວກໍບໍ່ແພງຫັ້ນນະ. ແຕ່ວ່າບໍ່ມີສຳມະໂນຄົວກໍເພິ່ນຊິເອົາແບບນ້ອງ ຍັງບໍ່ຮູ້ ບໍ່ທັນໄດ້ໄປປຶກສາກັບເພິ່ນເບິ່ງ. ຫາກຄືທາງຊາວບ້ານເພິ່ນເຄີຍໄປນີ້ ແຕ່ເກົ່າແພງບໍ່? ກໍເພິ່ນກໍວ່າແພງຢູ່. ເບິດເທົ່າໃດ ເພິ່ນວ່າ? ນ້ອງກໍບໍ່ໄດ້ຖາມເຈາະຈົງເພິ່ນຄັກນຳ ເພິ່ນຮູ້ແຕ່ວ່າເພິ່ນບອກວ່າແພງແບບນີ້ນະ. ແຕ່ວ່າມັນມີເອກະສານຄົບເນາະ. ໂດຍ. ຕ້ອງມີສຳມະໂນຄົວເນາະ. ໂດຍ. ຫຼັກໆກໍຕ້ອງມີສຳມະໂນຄົວ ຫຼືບໍ່ກໍບັດປະຈຳໂຕນີ້ໄດ້. ແທນສຳມະໂນຄົວໄດ້ຢູ່. ແມ່ນເລີຍພີ່ນ້ອງເນາະ. ເພາະວ່າເພິ່ນກໍຍັງເປັນຄົນດົງໝາກແງວຢູ່ເດ້. ເພາະວ່າເຂດດົງໝາກແງວກໍເປັນເມືອງອຸທຸມພອນແລ້ວນະ. ໂດຍ ໂດຍ. ມັນອອກວິດເມືອງເພິ່ນແລ້ວ. ບັດນີ້ກໍຊິພາເມຍໄປຝາກທ້ອງໄວ້ເນາະ. ໂດຍ. ເທື່ອອອກກັນແດ່ເນາະ. ໂດຍ. ເພາະວ່າໄດ້ຍິນເພິ່ນເວົ້າວ່າຝາກຢູ່ພຸ້ນເພິ່ນບໍ່ຮັບຄອດນະ. ບາງໝ່ອງນ້ອງເພິ່ນໄປບ້ານນີ້ເພິ່ນວ່າບໍ່ຮັບຄອດ. ແຕ່ວ່າອີກຢ່າງກໍຢ້ານແບບໄປຝາກໝ່ອງອື່ນແລ້ວຊິໄປຄອດໂຮງໝໍ ເພິ່ນຢ້ານເພິ່ນບໍ່ຮັບແບບນີ້ນະ. ຕ້ອງໄດ້ໄປຖາມໂຮງໝໍເພິ່ນເບິ່ງກ່ອນ ເພິ່ນວ່າບໍ່ໄດ້ຮັບຝາກກໍຊິໄດ້ຝາກພຸ້ນແຫຼະ. ຫາກໄກເຕີບບໍ່ທີ່ເຮົາໄປຝາກ ສຳລັບໄປຝາກ? ກໍໄກເຕີບຢູ່ ນາວພຸ້ນແຫຼະ. ເພາະວ່າທາງເພິ່ນກໍແບບບໍ່ຢາກຄ່ອຍດີປານໃດນະ. ໄກຊ່ຳບໍ່ ອັນບ່າວພາໄປວານນີ້? ບໍ່ຊ່ຳເນາະ. ບໍ່ຊ່ຳເນາະ. ໂດຍ. ມື້ວານນີ້ນະ ລົດຕຳກັນເນາະມື້ວານ. ເປັນໂຮງໝໍໃນເມືອງວານ. ນີ້ໂຮງໝໍເພິ່ນເປີດໃໝ່ນະ ໂຮງໝໍເພິ່ນກໍບໍ່ໃຫຍ່ດອກ. ເປັນໂຮງໝໍຫຍັງ? ໝໍລັດບໍ່? ໂດຍ. ເອກະຊົນ? ໂຮງໝໍເມືອງ ໂຮງໝໍ ເມືອງ. ໂດຍ. ເພິ່ນເປີດໃໝ່ແບບລາງເທື່ອແບບຖືກຜ່າຖືກຫຍັງເພິ່ນກໍຍັງແບບບໍ່ມີຢູ່ນະ ຍັງສົ່ງແບບ ເຮັດອຸປະກອນເພິ່ນຍັງບໍ່ທັນຄົບເນາະ. ໂດຍ. ຄຳວ່າໄດ້ຜ່າກໍພຸ້ນແຫຼະ ເຂົາຕ້ອງເຂົ້າໃນເມືອງ. ໂດຍ. ສະຫວັນພຸ້ນແຫຼະ. ຕອນນ້ອງໄປຕອນເພິ່ນໄຂ້ເລືອດອອກ ເພິ່ນຍັງສົ່ງໄປພຸ້ນເດ້. ຕ້ອງໄດ້ຂຶ້ນແຂວງເນາະ. ໂດຍ. ເພິ່ນເອົາບໍ່ຢູ່ແລ້ວເພິ່ນສົ່ງໄປພຸ້ນເລີຍ. ເຮັດອຸປະກອນເພິ່ນບໍ່ພໍເດ້ ບາງເທື່ອກໍອາດຊິໄດ້ແບບບໍ່ຫຼາຍຫັ້ນນະ. ໂດຍ. ອາດຊິບໍ່ໄດ້ຜ່າດອກເນາະ. ໂດຍ. ມີແຕ່ວ່າກິນເຂົ້າ ໂຕນ້ອຍໆນະ. ໂຕນ້ອຍໆຄືແມ່ຈັກເນາະ. ໂດຍ. ກິນເຂົ້າຫຼາຍໆ ແລ້ວກິນນົມ. ໂດຍ. ກິນນົມແລ້ວ ເພິ່ນວ່ານ້ຳ ເພິ່ນວ່າ ນ້ຳກັບເຂົ້າ ບໍ່ພໍນ້ຳ ແລ້ວເພິ່ນກິນນ້ຳໜ້ອຍ. ຜູ້ໃດກິນນ້ຳຫຼາຍໆ ແລ້ວກໍກິນນົມກິນເຂົ້າແລ້ວບັດນີ້. ໂດຍ. ບໍ່ແມ່ນວ່າຜູ້ດຽວແລ້ວບັດນີ້ທ້ອງ. ໂດຍ. ສອງຄົນພຸ້ນແຫຼະບັດ. ໂດຍ. ແບບແຕ່ກ່ອນມັນກໍຖ້າວ່າເພິ່ນບໍ່ຢາກເພິ່ນກໍບໍ່ກິນເລີຍ ບອກເພິ່ນຍັງບໍ່ຢາກກິນນະ. ແຕ່ເພິ່ນຖ້າເຖິງເວລາຮອດຍາມເພິ່ນຢາກ. ອັນນີ້ບໍ່ຢາກ ຢາກບໍ່ຢາກກໍຕ້ອງໄດ້ກິນໄດ໋. ໂດຍ. ລູກ ແມ່ບໍ່ຢາກແຕ່ລູກຢາກເດ້ ບັດນີ້ເນາະ. 9 ໂມງກິນເທື່ອໜຶ່ງ 10 ໂມງກິນເທື່ອໜຶ່ງ. ດຽວຢາກບໍ່ຢາກກໍຕ້ອງໄດ້ກິນແຫຼະເນາະ. ໂດຍ. ເພາະວ່າບໍ່ແມ່ນໂຕຄົນດຽວແລ້ວ. ແມ່ນໆ. ເພິ່ນກໍມີລູກມີຫຍັງ. ພີ່ນ້ອງເນາະ ມື້ນີ້ກໍໜຶ້ງເຂົ້າ ຊິເຮັດເມນູຫຍັງຊະມື້ນີ້? ຍັງບໍ່ຈັກວ່າຊິຝາກອ້າຍໄປຊື້ໝາກຖົ່ວໃຫ້. ຕຳ ໄປຕຳໝາກຖົ່ວບໍ່? ໂດຍ. ເພາະວ່າຊິໄປຊື້ໄກ່ ເພິ່ນກໍວ່າຈັບບໍ່ໄດ້. ວ່າຊິເອົາຈັກໂລໜຶ່ງ ວ່າເພິ່ນຂາຍໂລ 50 60 ພັນ. ໄກ່ນັ້ນບໍ່? ໂດຍ. ເພິ່ນວ່າບັດຈັບບໍ່ໄດ້. ຖ້າຕອນແລງເພິ່ນວ່າ ນ້ອງວ່າຄັນມີເງິນຫຼາຍ ນ້ອງວ່າຊິໄປຊື້ເອົາໄວ້ ບັດເກີດລູກເກີດຫຍັງມັນຍັງງ່າຍ. ແມ່ນແລ້ວ ພໍໄດ້ເຮັດໄກ່ຂອກໄກ່ຂວັນເນາະ. ໂດຍ. ແບບໄກ່ພວກນີ້ບໍ່ກ້າເຮັດຫຍັງກັບເພິ່ນ. ແຕ່ວ່າຈັບຈໍເຂົ້າມາແລ້ວ ມີແຕ່ຕຽມເຄື່ອງ ຕຽມຜ້າອອກຜ້າອ້ອມແລ້ວ ຊື້ຕຽມໄວ້. ໂດຍ. ເພາະວ່າ ມີເງິນເນາະ. ທີ່ທາງນີ້ເຫັນບໍ່ເຮັດເດ້. ບໍ່ໄດ້ຊື້ຕຽມບໍ່? ໂດຍ. ຖ້າວ່າມີເງິນກໍຖ້າມື້ໄດ້ຍັງຊື້ແບບນີ້ນະ. ມີແຕ່ເກັບໄວ້ ຖ້າວ່າຊື້ໄວ້ກ່ອນແລ້ວເພິ່ນວ່າມັນຊິແບບຄະລຳແບບນີ້ນະ. ມັນຄະລຳບໍ່? ໂດຍ. ເພິ່ນຢ້ານແບບວ່າເດັກນ້ອຍມັນຊິ ບໍ່ຢູ່ນຳ. ໂດຍ. ອໍ. ແບບຊຸດກ່ອນນ້ອງກໍລົງປຶກສາກັບພໍ່ແມ່ເພິ່ນແລ້ວວ່າຢາກຊື້ໄວ້ ເພິ່ນຫ້າມ ເພິ່ນບໍ່ໃຫ້ຊື້. ຕັ້ງຊື່ຕັ້ງຫຍັງເພິ່ນກໍຍັງບໍ່ຢາກໃຫ້ຕັ້ງໄວ້. ຊື້ອັນນີ້ ອັນພວກຜ້າອ້ອມນີ້ກໍບໍ່ໄດ້ບໍ່? ບໍ່ໄດ້. ແບບເຄື່ອງແບບເດັກນ້ອຍເພິ່ນບໍ່ໃຫ້ຊື້ນະ ແຕ່ຊື່ເພິ່ນນະບໍ່ໃຫ້ຕັ້ງໄວ້ກ່ອນນະ. ມີແຕ່ວ່າຫາເງິນກຽມໄວ້ຢ່າງດຽວ. ໂດຍ. ແບບເພິ່ນກໍຖືມາແຕ່ດົນແລ້ວນະ. ມີແຕ່ວ່າຄັນມີເງິນແລ້ວເກັບໄວ້ ແລ້ວກໍບັດໄດ້ກໍຢາກຊື້ແບບນີ້ແຫຼະ. ແຕ່ວ່າຈະຊື້ໄວ້ໂລດນະ ເພິ່ນບໍ່ໃຫ້ຊື້ ເພິ່ນແບບຄະລຳເພິ່ນວ່ານະ. ເພິ່ນເຄີຍຖືມາແບບນັ້ນ. ເພິ່ນຖືໄວ້ແບບຊີ້ເນາະ. ໂດຍ. ແຕ່ຊື່ເພິ່ນກໍຍັງບໍ່ໃຫ້ຕັ້ງໄວ້ລ່ວງໜ້າ. ທ້ອງໃສ່ຊີ້ຄືບໍ່ ອັນນ້ອງຕຸກບໍ່ໄດ້ມີເຂັມຂອກເຂັມຂັດຂັດໄວ້ບໍ່? ຍັງບໍ່ໄດ້ຊື້. ເຂັມຂັດເຂັມຫຍັງຂັດໄວ້ໃນທ້ອງໃນໄສ້ແຫຼະເນາະ. ໂດຍ. ຄົນທ້ອງຄົນໄສ້ພີ່ນ້ອງເນາະ. ພວກເຮົາກໍກັນໄວ້ອັນແນວທາງຕາບໍ່ເຫັນແດ່ເນາະ. ໂດຍ. ແມ່ນ. ແບບນອນກາງຄ່ຳກາງຄືນນ້ອງກໍຍັງແບບລະແວງຢູ່ຫັ້ນແຫຼະ. ເວລາຄ່ຳຄືນນີ້ຈຸຢູ່ບໍ່ຟືນໄຟ? ໂດຍ. ຈຸໄວ້ທາງໃກ້ທາງຂຶ້ນຫັ້ນແຫຼະ. ຕ້ອງໄດ້ຈຸໄວ້ໄດ໋ພີ່ນ້ອງເນາະ. ໂດຍ. ເພິ່ນທ້ອງເພິ່ນໄສ້ຊິໄດ້ຈຸໄວ້ເດ້ ເພາະວ່າເຮົາຢ້ານທາງຕາບໍ່ເຫັນ. ໂດຍ. ເຊື່ອແດ່ບໍ່ເຊື່ອແດ່ພີ່ນ້ອງເອີຍເນາະ. ໂດຍ. ໃຊ້ວິຈາລະນະຍານໃນການຮັບຊົມ. ໂດຍ. ແບບກໍເປັນ ປັນໄປໄດ້ທາງ ຖ້າວ່າໄປຫາທາງວິທະຍາສາດເພິ່ນກໍ ໄປແນວໜຶ່ງເນາະ. ໂດຍ ແຕ່ໄປຫາທາງນີ້ເພິ່ນກໍຊິວ່າແບບນັ້ນແຫຼະ. ແມ່ນໆ ພີ່ນ້ອງເນາະ. ເຮົາກໍເຊື່ອແດ່ບໍ່ເຊື່ອແດ່. ໂດຍ ຕ້ອງກັນໄວ້ເບິດສອງທາງ. ແມ່ນ. ຄ່ຳເຕີບເນາະ ບ່າວມາໃໝ່. ກີ້ນີ້ບ່າວຊິບໍ່ໄດ້ເຂົ້າມາແລ້ວມື້ນີ້ນະ ໄປຮອດເມືອງອັນພຸ້ນເດ້ ແກ້ງກອກພຸ້ນ. ໄກບໍ່? ແຕ່ວ່າຊິໄປເມືອງຊົນມື້ນີ້ ໄປແລ້ວຂົວຂາດ ມື້ນີ້ບໍ່ໄດ້ ກໍໄດ້ມາພີ້ບັດ ມາຫານ້ອງບັດ. ຂົວຂາດ. ແມ່ນ ຂົວຂາດໄປບໍ່ໄດ້. ດີແຕ່ວ່າບໍ່ມີຄົນເຈັບ ພີ່ນ້ອງເອີຍເນາະ. ໄປຮອດພຸ້ນແລ້ວກັບຄືນມາຫານ້ອງຕຸກກ່ອນວ່າຊັ້ນ ພີ່ນ້ອງເນາະ. ມາຖາມເບິ່ງຄວາມຮູ້ສຶກນ້ອງໄຊຜູ້ດີແຫຼະວ່າຊັ້ນ ພີ່ນ້ອງເອີຍ. ບໍ່ຫຼິ້ນນຳເລີຍ. ໂດຍ. ຖືວ່າມື້ນີ້ກໍມີຂ່າວດີມາຢູ່ເນາະ. ໂດຍ. ແຕ່ວ່າຄຳເພິ່ນກໍມາເຊີໄພນີ້ ມື້ນີ້ເນາະ. ກໍໄດ້ເຫັນກ່ອງບັກໃຫຍ່ໜຶ່ງວ່າຊັ້ນ. ຕອນເພິ່ນມານ້ອງກໍພໍດີມາເຮືອນພໍດີນະ. ນ້ອງກໍພໍດີມາແຕ່ຂຸດຕູນ ພໍດີມາຮອດ. ຂຸດຕູນ. ໂດຍ. ໄດ້ບໍ່? ບໍ່ ມັນຫຼາຍຮູ ເພິ່ນຈົກ ເພາະວ່າຊິທັນກໍບໍ່ທັນ ພໍດີໄດ້ແຕ່ບ່າຍ. ເພິ່ນຫຼາຍຮູແບບຫຼາຍອີ່ຫຼີ ເລິກກໍເລິກ ແບບຂຸດກໍບໍ່ຮູ້ວ່າເພິ່ນຢູ່ຮູໃດບັດ. ແບບທີແລກເພິ່ນເປັນໄປຮູດຽວ ແລ້ວບັດຊິຂຶ້ນໄປຮອດໝ່ອງເພິ່ນຢູ່ ເພິ່ນກໍແຍກໄປສາມສີ່ຮູກໍມີ. ເຮັດແປວ ເຮັດແປວຫຼອກເນາະ. ໂດຍ. ກໍຊິຂຸດຢູ່ ມັນບັດຈັກຊິຖືກຮູໃດ ບັດນີ້ເມື່ອຍກ່ອນແຫຼະ. ໂດຍ. ໄປຕັ້ງແຕ່ 8 ໂມງເຊົ້າຈົນ 1 ໂມງ ຊິເຂົ້າ 2 ໂມງຍັງບໍ່ໄດ້ຢາ. ຫິວນ້ຳພວກເພິ່ນ. ດົງອັນນະແປນເບິດດົງຍັງບໍ່ໄດ້. ເມື່ອຍບໍ່ໄຫວ ຖອດໃຈແລ້ວ. ກໍເລີຍກັບມາພັກຜ່ອນຢ່ອນອາລົມຢູ່ເຮືອນຊະກ່ອນເນາະ. ໂດຍ. ມັນບໍ່ໄດ້ ມັນບໍ່ໄດ້ເດ້. ໂດຍ. ຍ່າງມາກໍຍ່າງເກືອບບໍ່ຮອດເຮືອນ. ເພາະວ່າແບບຕອນທີ່ວ່ານ້ອງມາກໍພໍດີອາກາດຮ້ອນນະ. ຖ້າຝົນຕົກກໍຊິບໍ່ເມື່ອຍເນາະ ອັນນີ້ແບບອາກາດກໍຮ້ອນອີ່ຫຼີ. ນ້ຳກໍລືມຖືໄປ. ເພາະວ່າເຄີຍຂຸດແຕ່ກ່ອນມັນກໍບໍ່ເລິກປານນັ້ນນະ. ແຕ່ໄປຂຸດມື້ນີ້ບັດມັນຫຼາຍຂວດ ເຮົາກໍເລີຍບໍ່ຮູ້ເພິ່ນ. ໂດຍ. ໂທ້ ພີ່ນ້ອງເນາະ ມີແຕ່ວ່າຕອນນີ້ກໍທາງນ້ອງເພິ່ນກໍຕຽມເງິນເນາະ ຫາເງິນ. ວານນີ້ເພິ່ນກໍຈ່າຍແລ້ວບໍ່ວານນີ້? ບໍ່ ເພິ່ນບໍ່ທັນຈ່າຍ ແບບວ່າເພິ່ນວຽກເພິ່ນບໍ່ທັນແລ້ວນະ. ພໍດີວ່າເຫຼືອອີກປະມານ ປູກໄດ້ຫຼາຍເຕີບບໍ່? ໂດຍ ອີກປະມານ 10 ໄຮ່ກໍໜ້າຊິແລ້ວ 50 ໄຮ່. ປູກ 50 ໄຮ່ພຸ້ນ. ໂດຍ. ຫຼາຍຄົນ ແມ່ນເຮົາເໝົາບໍ່? ໂດຍ. ໄຮ່ໜຶ່ງກໍແສນ ຫ້າ. ຈັກຄົນໄປປູກວານ? ຫຼາຍ ປະມານເຕີບ ຫົກເຈັດຄົນນີ້ແຫຼະ. ຫົກເຈັດຄົນ. ໂດຍ. ແຕ່ໄຮ່ໜຶ່ງກໍບໍ່ໄດ້ແຄບ ໄຮ່ດິນນີ້ໄຮ່ໜຶ່ງ ກໍຊິໄດ້ໄຮ່ໜຶ່ງກໍປະມານ ຫຼາຍຜູ້ຫຼາຍຄົນຢູ່ຊັ້ນເນາະ. ໂດຍ. ເຮັດໃຊ້ແບບໃຊ້ລົດບໍ່? ໂດຍ ຂົນໃສ່ລົດ ແລ້ວກໍແບບສອງຄົນຄືໄປຢອດລົງປ່ອງນັ້ນນະ. ມັນຊິມີໃບມີດຢູ່. ໃຄຢູ່ຫັ້ນ ເຮົາບໍ່ໄດ້ຖົມເນາະ. ໂດຍ. ໃຊ້ແຕ່ຢອດ ຢອດແລ້ວລົດກໍປູກເອງເລີຍເນາະ. ໂດຍ. ກໍມີບາງລະບົບຢູ່ ແບບເພິ່ນເຮັດແຖວບໍລິສັດ ກໍເພິ່ນເລີ່ມນຳມາໃຊ້. ເພາະວ່າເພິ່ນເອົາລົດປູກມັນແບບ ມັນບໍ່ເກີດຕາມໃຈເພິ່ນ. ແບບລາງເທື່ອກໍລົດເພລົດຫຍັງນີ້ມັນກໍບໍ່ໄດ້ຕາມໃຈ. ແຕ່ວ່າຄົນປູກເພິ່ນສັ່ງໃຫ້ໃສ່ເທົ່ານັ້ນລຳເທົ່ານີ້ລຳ ແບບເຮົາກໍໃສ່ເລີຍນະ. ມັນກໍໄດ້ຕາມໃຈເພິ່ນ. ໂດຍ ໂດຍ. ພີ່ນ້ອງເອີຍເນາະ ກະມື້ນີ້ກະບໍ່ໄດ້ມີຫຍັງພີ່ນ້ອງເນາະ ວ່າຈະໄດ້ກະມາຫຼິ້ນມາຢາມນຳ ຊິເອົາເງິນໃຫ້ທາງນ້ອງເພິ່ນໄປຊື້ນ້ຳກ່ອນບາດນີ້ພີ່ນ້ອງເອີຍເນາະ. ເພິ່ນນ້ອງຕຸກໄປຊື້ນ້ຳມື້ເຊົ້ານີ້ບໍ່? ໂດຍ. ຈັກຕຸກ ຊື້ນ້ຳບ້ານເຊົ້ານີ້ ນ້ອງຕຸກ? ຕຸກໜຶ່ງບໍ່? ປ້າເພິ່ນນ້ອງບໍ່ໄດ້ຢູ່ເຮືອນ ນ້ອງໄປຫາກິນ. ຂອບໃຈເດີ. ໂດຍ ຂອບໃຈ. ເງິນບ່າວໃຫ້ທາງນ້ອງຕຸກເພິ່ນ ພໍໄດ້ຊື້ນ້ຳຊື້ໃນ. ໂດຍ. ໂດຍເນາະ ພໍໄດ້ນີ້ແຫຼະ ບຳລຸງຄົນນ້ອຍ ຊື້ນົມແຫຼະຫຼັກໆເນາະ. ໂດຍ. ຊື້ນົມມັນຫຍັງ ເອີ້ນນົມຫຍັງ? ນົມແອນມັມ. ແອນມັມບໍ່? ໂດຍ. ພວກບຳລຸງເດັກນ້ອຍ ພວກບໍ່ຈິດເພິ່ນຫຍັງ ເພິ່ນເຄີຍຊື້ມາ ເພິ່ນມີຕະຫຼອດ. ຍັງເຫຼືອສີ່ ຍັງເຫຼືອສາມກ່ອງ. ຍັງເຫຼືອສາມກ່ອງບໍ່? ໂດຍ ເພິ່ນຊ່ອຍໃຫ້ໄລ່ເລືອດດີ. ຕ້ອງກິນນົມແຫຼະ. ໂດຍ. ບຳລຸງ ກິນຕອນເຊົ້າແລ້ວກໍຕອນແລງ. ຕື່ນມາກໍກິນອີກເທື່ອໜຶ່ງ. ເອົາ ມີແຕ່ທາງບ່າວກໍຊິໄດ້ກັບກ່ອນບັດນີ້ເນາະ. ໂດຍ. ຜິດ ຈັ່ງໃດກໍມີຫຍັງກໍເຈັບທ້ອງແຮງກໍຜູ້ແຫຼະ ໂທຫາບ່າວແສນ. ໂດຍ. ຫຼືວ່າສະດີກໍໄດ້ເນາະ. ໂດຍ. ກໍຊິໄດ້ສານງານກັນບໍ່ໄດ້ ວ່າຊິຢ້ານວ່າເຈັບແຮງບໍ່ມີທາງໄປເນາະ. ໂດຍ. ບໍ່ຮູ້ຈັກກໍ ໂອ້ຍ ເພິ່ນຊິຮອດເນາະ. ໂດຍ. ເພາະວ່າທາງລົງກໍຍາກ. ໄປເດັດໄປປາດໃຫ້ຝົນຕົກຊ່ວງນີ້ເນາະ. ໂດຍ ເພາະວ່າລົດຈັກ ລົດຈັກອ້າຍເພິ່ນແດ່. ບົນທາງມາງ່າຍຢູ່ບໍ່? ເປື້ອນຄືເກົ່າ ນ້ອງຕຸກ ຝົນຕົກມື້ນີ້ກໍໄດ້. ແຕ່ກ່ອນມັນ ແຮງກວ່າເກົ່າອີກ ແລ້ວ ບັດນີ້ມັນຝົນຕົກ ມັນລົດໃຫຍ່ມັນທ່ຽວນີ້. ເມື່ອເພິ່ນຄິດວ່າທາງມັນຊິແຫ້ງ ຝົນຊິມາຕົກ ມັນໄປໄຖປັບດິນຫັ້ນນະ. ເລີຍເປື້ອນ ຝົນຕົກ. ໂດຍ ໂດຍ ໂດຍ. ເວົ້າກັບກ່ອນເດີ ເດີ ໂດຍເນາະ ສະບາຍດີເນາະ. ດີອົກດີໃຈນຳພີ່ນ້ອງເອີຍ ທາງບ່າວສາລີກໍຊິໄດ້ຮັບໂຕພັນລາພາຈາກໄປກ່ອນບາດນີ້ພີ່ນ້ອງເອີຍເນາະ. ເຮັດນາກັນຢ່າງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ ຄຳບໍ່ຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນນົນຫູເນາະ ພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳພີ່ນ້ອງເນາະ. ລ່ຳລາໄປກ່ອນ ຢູ່ດີມີແຮງທຸກທ່ານທຸກຄົນພີ່ນ້ອງເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີພີ່ນ້ອງເອີຍ.